ເອີ ເຈົ້າເຮືອນແມ່ນ້ອງອຶ່ງບໍ່ຈັກ? ເອີ ແມ່ນແຫຼະ. ແມ່ນບໍ່? ໂອ້ຍ ໄດ້ພໍ່ຊ່າງໄປເຮັດງານຢູ່ຫັ້ນກໍໂອເຄເລີຍແຫຼະ. ຮັບເລີຍ. ຄຸຍກັນຮຽບຮ້ອຍ. ຮຽບຮ້ອຍ 20 ລ້ານ. 20 ລ້ານ. ໄປມາຈັ່ງໃດຈັ່ງໄດ້ຂຶ້ນມາຢູ່ພີ້ເພາະ ແບບ ຂໍອະນຸຍາດຖາມທັງລູກ ຖາມນຳແດ່ຈັກໜ້ອຍ. ມາຢູ່ພຸ້ນກໍບໍ່ມີໄຮ່ນາຮົ້ວສວນເດ້ ເພາະແຕ່ພວກເຂົາເຮັດນາເດ້. ເອີ ໃຜມີໄຮ່ມີນາກໍຜູ້ຫາຜູ້ນຳເພິ່ນແຫຼະ ເພິ່ນແບ່ງໃຫ້ເຮັດ ກໍພໍໄດ້ ແຕ່ເວົ້າແລ້ວກໍຢູ່ນຳເພິ່ນຫັ້ນແຫຼະ. ຍັງບໍ່ທັນມີດິນມີເຮືອນ ທັງຕູ້ພໍ່ນີ້ໄດ໋. ບໍ່ ບໍ່ທັນ ຢູ່ນຳເພິ່ນຊິເຂົ້າ 4 ໄດ້ 4 ປີເດ້. ເອີ ຢູ່ນຳເພິ່ນ ແລ້ວເພິ່ນຊ່ວຍເຫຼືອ. ໂດຍ. ແບບວ່າດິນຢູ່ດິນເຮືອນຢູ່ກໍມີແຕ່ຂອງເພິ່ນຫັ້ນແຫຼະ. ທາງຕູ້ພໍ່ນີ້ກໍມາແລ້ວກໍແມ່ນມາອາໄສຢູ່ນຳເພິ່ນ ຢູ່ນຳເພິ່ນ ຈົນຮອດປັດຈຸບັນນີ້ ຈົນຮອດດຽວນີ້. ບໍ່ ດຽວນີ້ນະ. ເອີ ອັນທາງພຸ້ນ ທາງບ້ານເກີດເມືອງນອນພຸ້ນ ບໍ່ມີໄຮ່ບໍ່ມີນາເຮັດເນາະ. ກໍບໍ່ມີຫຍັງ. ມີດິນດອນໜ້ອຍໜຶ່ງກໍ ມັນບໍ່ມີຫຍັງເດ້ ເນາະ ຝົນມັນຕົກຄືເວົ້າຫັ້ນແຫຼະ. ມາພີ່ນ້ອງເອີຍ ມາພົບພໍ້ກັນບາດນີ້. ນ້ຳທັງລຸ່ມກໍມີ. ເອີ ຊ້າ ມາຊ້າ ນ້ຳມັນໄຫຼບາດນີ້ເນາະ ພໍ່ຊ່າງເນາະ. ແຕ່ເຊົ້າ ແຕ່ມາທຳອິດ ອັນນີ້ໄດ໋. ເອີ ແຕ່ 7 ໂມງ. ເອີ ຊິວ່າແນວໃດ ມັນບໍ່ແຫ້ງ ມັນບໍ່ໝັ້ງຈັກດີ ຝົນມັນຕົກຕໍ່ແຕ່ເປັນເນາະ. ເອີ ໄດ້ຕຽງໃໝ່ບໍ່ນະ? ເອີ ໂອ້ ຄັກແລ້ວຊັ້ນ. ຕື່ມໃຫ້ເພິ່ນ. ເອີ ຕື່ມບໍ່ໂຕນັ້ນນະ? ຕື່ມ. ແມ່ນຄວາມພໍ່ຊ່າງເອີຍ ຂໍໃຫ້ເພິ່ນໄດ້ ໄດ້ນັ່ງ ໄດ້ນັ່ງ ໄດ້ນັ່ງຫຼິ້ນນັ່ງຫົວຢູ່ຕາລ່າງເນາະ. ເອີ. ແມ່ນໆ ງາມໆ ພີ່ນ້ອງເອີຍ ເອົາໄມ້ສ່ວນທີ່ມັນເຫຼືອນັ້ນແຫຼະເນາະ ພໍໄດ້ເຮັດຕຽງນັ່ງໃຫ້ກັບທາງນ້ອງປັອບວ່າຊັ້ນ ພີ່ນ້ອງເອີຍ. ລົບຄຸມບໍ່ ລົບຄືເສົາບໍ່? ເຂົາຍັງເອົາຈັກໄປເຮັດອັນນັ້ນຢູ່. ເອີ ຈັກເຂົາຍັງເອົາໄປເຮັດນັ້ນນະ. ເອີ ລົບພີ້ຄືເກັບສາຍໄຟຢູ່ດອກ. ເກັບໄຟເດີ. ເອີ ລົບຫຼ່ຽມເສົາຫັ້ນບໍ່? ບໍ່ ທາງນັ້ນລົບແລ້ວ ນີ້ກໍລົບແລ້ວນະ. ເອີ ນີ້ເຫຼືອແບບນີ້ ລາວເກັບສາຍໄຟຢູ່ວ່າ. ເອີ ແລ້ວລະບໍ່ຕິ? ແລ້ວລະບໍ່? ເອີ ເອົາ ພີ່ນ້ອງ ພົບພໍ້ກັນຄືເກົ່າເດີພີ່ນ້ອງເດີ ຟ້າຝົນຊົນລະທານເນາະ ຕົກຢູ່ບໍ່ຢ່າບໍ່ເຊົາ ມັນຕາມທີ່ມັນຂ່າວນີ້ ຫ້ວຍ ພຸ້ນແຫຼະ ວັນທີ 10 ພຸ້ນໃດ ຕາມທີ່ເພິ່ນປະກາດມານະ. ແມ່ນ 18 9 10 11 ພຸ້ນແຫຼະ ຊ່ວງພາຍຸມັນເຂົ້າກໍຊິວ່ານີ້. ໃສແຫຼະ ທາງນ້ອງປັອບເພິ່ນຢູ່ໃສ? ປັອບເອີຍ ອູ້ ເນາະ ເຮືອນໃໝ່ລາວ ເຈົ້າບໍ່ໄດ້ລົງມາຈັກດີ້ນີ້. ມາຈັກຄົນພໍ່ຊ່າງມື້ນີ້? ສາມ. ສາມຄົນ. ເພິ່ນພັກວັນເສົາວັນອາທິດ. ໂອ້ ເສົາວັນອາທິດແລ້ວເພິ່ນໄດ້ຢຸດເນາະ. ມັນກັບຖືມາງານບໍ່ຫຼາຍເລີຍນະ. ມັນບໍ່ຫຼາຍແນ່ ມັນບໍ່ປານໃດເນາະ. ເບິດງານ. ແມ່ນໆໆ ມີແຕ່ມາເກັບເລັກໆນ້ອຍ ໆ. ຮັບທາງໃດຕໍ່ບາດນີ້ພໍ່ຊ່າງ? ເອົາ ຄືບໍ່ແມ່ນຮັບຂອງບ່າວຊຽງ ແມ່ນບໍ່? ໂຕໃດພໍ່? ຄືວ່າຢູ່ບ້ານສະແລວ. ເອີ ເຈົ້າເຮືອນແມ່ນ້ອງອຶ່ງບໍ່ຈັກ? ເອີ ແມ່ນແຫຼະ. ແມ່ນບໍ່? ໂອ້ຍ ໄດ້ພໍ່ຊ່າງໄປເຮັດງານຢູ່ຫັ້ນກໍໂອເຄເລີຍແຫຼະ. ຮັບເລີຍ. ຄຸຍກັນຮຽບຮ້ອຍ. ຮຽບຮ້ອຍ 20 ລ້ານ. 20 ລ້ານ. ທາງກຽງຫຼວງເພິ່ນເອົາ 25. ໂດຍ. ເອົາ 20. ຂະໜາດເທົ່າໃດພໍ່? 4 ຄູນ 6. 4 ຄູນ 6. 4 ຄູນ 6 ກັບ ກໍບໍ່ໃຫຍ່ເນາະ ກໍພໍດີງາມເນາະ. ພໍດີງາມ. ສ່ຳດຽວກັນບໍ່ກັບອັນເຮົາອັນຈ້າງອັນນັ້ນຢູ່ເຮືອນແມ່ຕູ້ອາຍຸ 6 ປີນີ້? ເປັນເສົາປູນທັງລຸ່ມ ເສົາໄມ້ທັງເທິງ. ໂອ້ ເປັນເສົາຕໍ່ບໍ່? ເສົາຕໍ່ ໄດ້ຂໍນຳເພິ່ນຊະ. ເພາະວ່າມັນຊິຍາກໂຕຂັ້ນຕອນໂຕເທິງຫັ້ນເນາະ. ເອີ ທີ່ເຮົາ ນີ້ແຫຼະ ນີ້ຕັ້ງຂຶ້ນແລ້ວກໍເຮັດໄດ້ເລີຍ. ແມ່ນຮຽບຮ້ອຍແລ້ວເນາະ. ເອີ ໂຕປູນມັນຍັງໄດ້ເຮັດຍາກໂຕວາງຕອນ. ແບບວ່າເຮົາເຈາະແລ້ວກໍນັອດ ມີຂັ້ນຕອນຫຼາຍເດ້ຢູ່ນະ ຢູ່ໝ່ອງອັນເສົາຕໍ່ເນາະ. ຕໍ່. ເອີ ແຕ່ທາງຕູ້ພໍ່ຂໍນຳ 20 ລ້ານເນາະ. ກໍທຳມະດາໄດ໋ພີ່ນ້ອງ ເພາະວ່າມັນຍາກຢູ່ໝ່ອງນີ້ ຄືເວົ້າຫັ້ນແຫຼະ. ເບັດເສັດຮຽບຮ້ອຍຄືເກົ່າ ຄືເກົ່າ. ໂອ້ຍ ດີແລ້ວ ດີແລ້ວຊັ້ນເນາະ ຈະໄດ້ມີວຽກເຮັດງານທຳຕໍ່. ກໍໄດ້ວຽກນຳທີມງານແດ່ ກໍໄດ້ຈະມີໄປເຮັດໄປນຳກັນ. ໂດຍ ກໍທາງນີ້ກໍຊ່ວຍ ທາງນັ້ນກໍຊ່ວຍກັນ. ໂດຍລຸງ ໂດຍ ໂດຍ ໂດຍ. ຊ່ວຍກັນມີສອງ ເພິ່ນກໍຊ່ວຍຫາງານໃຫ້. ໂດຍ ເຮົາກໍຊ່ວຍສ່ຳພໍ ສ່ຳໃດສ່ຳໜຶ່ງ ສ່ຳມາຊ່ອຍເນາະ. ແມ່ນຄວາມ ພີ່ນ້ອງ ໄປເຄື່ອງມາ ນີ້ແຫຼະ ປ່ອຍກໍຄືເຫັນນີ້ແຫຼະ ທັງທີມງານເຮົາກະຄືເຈົ້າເຫັນນັ້ນແຫຼະ ບາງເທື່ອກະເງິນຄຳເນາະ ທີ່ໄດ້ເຮັດເຮືອນສ້າງຊານນີ້ ກະບໍ່ແມ່ນວ່າເງິນເຮົາຫຼອກ ກະເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນ ຊ່ອຍກັນໄປນຳຄືກັນ. ໂດຍ ເອົາບຸນນຳກັນນັ້ນແຫຼະ ພໍ່ເອີຍ ຄືເຈົ້າເຫັນນັ້ນແຫຼະ ແຕ່ລະເຂດແຕ່ລະຄອບຄົວກໍໄດ້ ເຖິງແມ້ວ່າທາງທີມງານພໍ່ບໍ່ໄດ້ຊ່ອຍທາງດ້ານການເງິນ ກໍແມ່ນຊ່ອຍນີ້ແຫຼະ ທັງເຫື່ອທັງແຮງ ຫຼືວ່າຄ່າຈ້າງນີ້ແຫຼະ. ກໍຊ່ອຍແດ່ເພິ່ນ ຄ່ານັ້ນເຂົາ 25 ລ້ານ ສຸດເຂົາຫຼຸດໃຫ້ 25 ລ້ານ. ທາງຜູ້ມາ ທ່ານນີ້ກໍຂໍນຳຊາວສາ. ໂດຍ ກໍຊ່ອຍແດ່ ຕ່າງຊ່ອຍເນາະ ບໍ່ຕິ ພີ່ນ້ອງເອີຍ. ກໍຮູ້ຈັກຮັກແພງກັນ ແລ້ວກໍເອົາເຮັດໄປ. ໂດຍ ກໍພໍໄດ້ວຽກໄປນຳ ກໍໃກ້ກວ່າເຮົາຢູ່ຊື່ໆເນາະພໍ່ເນາະ. ຢູ່ຊື່ໆ ແມ່ນ ແມ່ນ ນີ້ແຫຼະ ຊ່ອຍກັນບໍ່ເອີຍ ກໍຄືເຫັນນີ້ແຫຼະ ກໍບໍ່ວ່າດອກວ່າຊິຈ້າງທາງທີມງານພໍ່ລາວຖືກ ກໍບໍ່ແມ່ນ ກໍພໍໄປພໍມາ. ໂດຍ ກໍຢຸດຢ່ອນເອົາກັນເນາະ ກໍພໍເຮັດໄດ້. ໂດຍ ຊິວ່າໄດ້ບໍ່ກໍບໍ່ໄດ້ ຊິວ່າຫຼຸບກໍບໍ່ຫຼຸບ ເນາະ ພໍເຮັດນຳກັນໄດ້. ກໍແບບວ່າບໍ່ຫຼຸບ ແລ້ວກໍບໍ່ໄດ້ກໍບໍ່ຫຼາຍວ່າຊັ້ນຊະເນາະ ເອົາແບບຢູ່ລະຫວ່າງກາງ ຢູ່ລະຫວ່າງກາງ. ຫຼຸບກໍບໍ່ຫຼຸບດອກສ່ຳນັ້ນ. ໂດຍ ຊິວ່າໄດ້ບໍ່ກໍບໍ່ໄດ້. ກໍພໍດີ ພໍໄດ້ໄປມາເນາະ ໄປມາຫາສູ່ກັນໄດ້ວ່າຊັ້ນຊະ. ໃສ່ຊຸດໜ້າຊຸດໃນຕໍ່ໄປອີກ. ນີ້ແຫຼະ ໂດຍ ມີແຕ່ກໍບໍ່ມີຫຍັງຫຼາຍເນາະ ກໍຄືຮູ້ຫັ້ນແຫຼະ ທາງທີມງານເຮົາ ເພາະວ່າໃນການເຮັດເຮືອນເຮັດຊານ ກ່ຽວກັບຊ່ວຍເຫຼືອຜູ້ເພິ່ນ ຄອບຄົວເພິ່ນທຸກຍາກນີ້ ກໍທາງທີມງານເຮົາກໍ ເພາະວ່າມັນຊ່ວຍເຫຼືອແບບມານຳໂລກໂຊຊຽວນີ້ແຫຼະ ກະບໍ່ມີຫຍັງຫຼາຍເນາະ ກະມີແຕ່ວ່າເຮັດຜົນງານອອກມາແບບດີ ບໍ່ແມ່ນວ່າເວົ້າໃດ FC ເພິ່ນນະຊົມຫຼາຍແຮງ ເຈົ້າໄດ້ເບິ່ງຢູ່ບໍ່? ເບິ່ງ ເຂົາວ່າຕິດຕາມເບິ່ງທັງທຸກພໍ່ເຈົ້າຊິ ທີມງານເຮົາພໍຕິດຕາມເບິດ ເບິດທຸກຄົນບໍ່? ເບິ່ງເຂົາຄອມເມັນເນາະ. ໂດຍ ກໍວ່າຊ່າງເຮົານີ້ໄດ້ເລື່ອງເດ້ ຄືບໍ່ມີໃຜວ່າ ມີແຕ່ວ່າຖ້າມີງານຕິດຕໍ່ຊ່າງນີ້ເດີໄປ. ແມ່ນ ນັ້ນແຫຼະ ກະທາງ FC ເພິ່ນເບິ່ງ ເພິ່ນຊື່ນຊົມໃນຜົນງານທາງທີມງານທາງຕູ້ພໍ່ນີ້ ເຮັດດີ ລະອຽດ ລາຄາກະຍ່ອມເຍົາ ບໍ່ຖືກ ແລ້ວກະບໍ່ແພງຫັ້ນນະ ແບບພໍໄດ້ຈ້າງກັນໄດ້ ພໍໄດ້ຈ້າງໄດ້ໄປມາເນາະ. ໂດຍ ນັ້ນແຫຼະ ກະບໍ່ມີຫຍັງຫຼາຍດອກ ກະຄືເຫັນນີ້ແຫຼະ ແຕ່ລະເທື່ອເຂົ້າມາກະອັບເດດໃຫ້ທາງ FC ຫຼືວ່າຜູ້ໃຫຍ່ໃຈດີ ຜູ້ເພິ່ນຮ່ວມສົມທົບເຂົ້າມາເຮັດເຮືອນນຳຫັ້ນແຫຼະ ເພິ່ນກະຢາກເຫັນໃນຄວາມຄືບໜ້າຫັ້ນນະ ເພາະວ່າເຮັດໄປຮອດໃສ ອອກມາເປັນແບບໃດ ກໍຄືເຫັນນີ້ແຫຼະ ກໍບໍ່ໄດ້ມີຫຍັງໃດ ກໍຖືວ່າເປັນກັນເອງຢູ່ດອກພີ່ນ້ອງເອີຍ ທັງທີມງານ ທັງພໍ່ຊ່າງເຮົາກໍໄດ້ເນາະ ກໍມີແຕ່ເອົາຜົນງານໄດ້ໂຊ ແມ່ນ ວ່າຊັ້ນຊະ ເອົາຜົນງານໂຊ ແບບວ່າບໍ່ເວົ້າຫຼາຍນະ ເວົ້າແລ້ວກໍເອົາຜົນງານໂຊຊະ ອອກມານີ້ກໍເກີນຄາດ ຖືວ່າເກີນຄາດຢູ່ພີ່ນ້ອງເອີຍເນາະ. ງານແລກທີ່ໄດ້ຮັບເຮັດນຳທີມງານເຮົານີ້ແມ່ນເຮືອນບ່າວຕະລຸບໍ່? ເຮືອນບ່າວຕະລຸ ຫຼັງແລກເລີຍແມ່ນບໍ່? ຫຼັງແລກ. ແຕ່ກ່ອນກໍແມ່ນຮັບ ເຮັດທົ່ວໄປ ທົ່ວໄປເນາະ. ສ່ວນຫຼາຍແຕ່ກ່ອນກໍມີແຕ່ງານປູນ ສ່ວນຫຼາຍແມ່ນບໍ່? ຫຼັກໆ ແຕ່ງານປູນ ຫຼັກໆເລີຍຫັ້ນນະ ຫຼັກໆເລີຍ. ເຂົາບໍ່ສູ້ມີເຮືອນໄມ້ ມີແຕ່ເຮືອນປູນ. ນ້ອຍກໍປູນ ໃຫຍ່ກໍປູນ. ທາງທີມງານພໍ່ພັດຖະໜັດໄປແນວນັ້ນຫຼາຍກວ່າ ຊິນກັບຕົວນັ້ນຫຼາຍກວ່າເນາະ. ແຕ່ວ່າເຄີຍເຮັດຕົວນັ້ນ. ແຕ່ວ່າເຄື່ອງມືກໍມີຄົບ ເຮັດທັງໄມ້ ເຮັດທັງປູນ. ເຮັດເຮືອນໄມ້ກໍໄດ້. ເຮັດເຮືອນໄມ້ນີ້ ເຄື່ອງມືມັນຊິຫຼາຍກວ່າເດ້. ບໍ່? ມັນຊິຫຼາຍກວ່າປູນ. ປູນນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ເຄື່ອງມືມັນບໍ່ໄດ້ຫຼາຍ. ສາມຫຼ່ຽມຫັ້ນເນາະ. ສາມຫຼ່ຽມ ກໍ່ຄຸເທົ່ານັ້ນແຫຼະຊິມີ. ໂດຍ ແຕ່ວ່າຕົວນີ້ພັດຄົບ ຕົວນີ້ ຄົບ ເຄື່ອງເລື່ອຍ ແຕ່ວ່າເຄື່ອງມືອັນຄົບເບິດ. ສຳລັບ ຖືວ່າແບບເຮັດທາງໄມ້ນີ້ກໍສະດວກສະບາຍ. ເຄື່ອງມືມັນຄົບເນາະ. ຄົບ. ໄປທາງງານປູນກະໂອເຄ ມີຄົບແລ້ວ. ໄດ້ເບິດ. ໂອ້ ດີແລ້ວ ດີແລ້ວ. ຄືທາງຕູ້ພໍ່ລາວນີ້ ພີ່ນ້ອງອາດຈະພໍຮູ້ນະພີ່ນ້ອງເນາະ ທາງຕູ້ພໍ່ລາວນີ້ພັດບໍ່ແມ່ນວ່າຄົນເຂດນີ້ເນາະ. ບໍ່. ທາງໃຕ້ພຸ້ນເນາະ ແຂວງຈຳປາສັກພຸ້ນບໍ່? ແມ່ນ. ຢູ່ບ້ານໃດພໍ່ ຂໍອະນຸຍາດ? ບ້ານດອນທາງຄວາຍ ຊື່ບ້ານນະ. ຊື່ບ້ານນັ້ນນະ ບ້ານດອນທາງຄວາຍ. ແມ່ນ ຕາແສງໜອງວຽດ ເມືອງຈຳປາສັກ ແຂວງຈຳປາສັກ. ໃກ້ໆກັບວັດພູນັ້ນແຫຼະ. ບໍ່ ໃກ້ກັນບໍ່ກັບວັດພູ? ແຕ່ບ້ານມາຫາວັດພູປະມານ 3 ຫຼັກ ກໍຊ່ຳບ້ານດຽວ ມັນຕໍ່ກັນເລີຍ. ເວົ້າງ່າຍໆ ກໍໃຫ້ ມັນເປັນບ້ານໃຫຍ່ທັງນັ້ນ. ເວົ້າໃຫ້ເຂົ້າໃຈງ່າຍໆ ກໍຢູ່ວັດພູຫັ້ນແຫຼະ. ມັນເປັນບ້ານໃຫຍ່ທັງນັ້ນ ມັນຊິພົນລະເມືອງຫຼາຍ ບ້ານມັນກໍຕໍ່ ແມ່ນແຕ່ປ້າຍບ້ານຊື່ໆ. ຄືບໍ່ຄືທາງນີ້ມັນຄົນຢູ່ກະແຈກກະຈາຍ ແບບແຕ່ລະຄຸ້ມເນາະ ທາງນີ້ເນາະ. ອັນນັ້ນມັນບ້ານຕໍ່ບ້ານກໍຕິດກັນເລີຍ ແມ່ນແຕ່ປ້າຍບ້ານຂັ້ນຊື່ໆ. ປ້າຍບອກກໍເຊື່ອວ່າບ້ານນີ້ເດີຕິ. ຄັນບໍ່ອ່ານປ້າຍກໍບ້ານດຽວເບິດ ເພາະມັນຄົນຫຼາຍ. ມັນທົ່ງວຽງມັນຄົນຢູ່ຫຼາຍຢູ່ແລ້ວ. ໂດຍ ເພາະທາງບໍ່ຕູນກໍຍັງບໍ່ເຄີຍໄປທ່ຽວຈັກເທື່ອດອກພີ່ນ້ອງເອີຍ ຢູ່ວັດພູ ວັດພູກໍໄດ້ຍິນແຕ່ ຄົນໄປຫຼາຍ. ມັນເປັນແຫຼ່ງທ່ອງທ່ຽວຂອງໂລກ. ແມ່ນ. ລະດັບໂລກ. ຍັງບໍ່ເຄີຍໄປ ຍັງບໍ່ເຄີຍໄປເຫັນນະ ເຮົາກໍໄດ້. ຖາມວ່າເຮົາເຄີຍໄປບໍ່ ລົງທາງໃຕ້ພຸ້ນກໍເຄີຍ ແຕ່ວ່າຍັງບໍ່ທັນໄດ້ເຂົ້າໄປເບິ່ງ ເຂົ້າໄປເຫັນສະຖານທີ່ແຫ່ງນັ້ນຫັ້ນນະ. ຮອດປາກເຊມັນລະຂ້າມນ້ຳຂອງເດ້ ມັນຢູ່ຝັ່ງເບື້ອງທາງໄທ ຄັນເວົ້າວ່າ. ຂ້າມຂົວເດີເນາະ. ຂ້າມຂົວ ຂ້າມຂົວເດ້ ລົງໄປທາງພຸ້ນອີກ. ໂດຍ. ຄັນໄປຊື່ກໍໄປດ່ານສາກົນ ໄປດ່ານໄທ ຄັນມັນມີທາງດຽວລົງໄປອີກ ປະມານ ໂອ້ຍ ຂໍອະໄພຫຼາຍພີ່ນ້ອງ ປະມານ 50 ຫຼັກກໍຮອດເດ້. ເຄີຍໄປພີ່ນ້ອງເອີຍ ບ່າວຕູນເຄີຍໄປ ເຄີຍລົງພຸ້ນແຫຼະ ເຮົາກໍລົງໄປຮອດອັດຕະປືພຸ້ນແຫຼະ. ເບື້ອງນີ້ ໄປ ມັນໄປທາງເສັ້ນທາງເລກທີ 13 ຕົວນີ້. ແມ່ນບໍ່? ເສັ້ນທາງແຫ່ງຊາດຕົວນີ້. ຕົວນັ້ນມັນໄດ້ອອກຕ່າງນີ້. ຕ້ອງເຢື້ອງໄປອີກເນາະ. ເຢື້ອງໄປອີກ ໄປບ່ອນໃໝ່. ລັກສະນະດຽວວ່າເສັ້ນທາງເລກ 13 ແລ້ວກໍມາຫຼັກ ມາທາງເລກ 9 ເຮົານີ້ນະ ປະມານນີ້ ປະມານດຽວກັນ. ຊິແຍກກັນເນາະພີ່ເນາະ. ແຍກໃຜແຍກມັນ. ເພາະວ່າຊຸດນັ້ນເຮົາກໍລົງໄປກໍນີ້ແຫຼະ ແຈກເຄື່ອງແຈກຂອງນີ້ແຫຼະ ປຸຮອດອັດຕະປືພຸ້ນແຫຼະ. ທາງນັ້ນມັນຊິເປັນຊົນເຜົ່າຫຼາຍເດ້. ແມ່ນໆ. ທາງເບື້ອງພໍ່ຫັ້ນມີແຕ່ລາວລຸ່ມເບິດ. ມີແຕ່ລາວລຸ່ມເຮົາເນາະ. ພຸ້ນຈົນໄປແປະ ໄປແຖວຂະເໝນພຸ້ນຈັ່ງມີ ຊົນເຜົ່າ ຊົນເຜົ່ານ້ອຍໆດອກ ພວກຊ່ວຍເດ້. ເອົາ ພວກຂະເໝນເກົ່າທີ່ວ່າຢູ່ດິນລາວແຕ່ກີ້ຫັ້ນເດ້. ເປັນເຊື້ອສາຍຂອງຂະເໝນ ແຕ່ເປັນສັນຊາດລາວວ່າຊັ້ນສາ. ລົງໄປພຸ້ນຈົນສຸດ. ບໍ່? ສຸດຂະເໝນເບື້ອງນີ້. ໂອ້ ເຊື້ອສາຍຂະເໝນ. ແຕ່ວ່າມາໄດ້ສັນຊາດລາວ. ກໍມີເທົ່ານັ້ນ ກໍ ມີຄືກັນທັງນັ້ນເນາະ. ເປັນຊ່ວຍ ເປັນຊ່ວຍ ເພິ່ນເວົ້າ ພາສາກໍຈະຄ້າຍໆກັບທາງນີ້. ຄ້າຍກັບທາງນີ້ບໍ່? ຈະຟັງຈະຄືໆຢູ່. ກໍບໍ່ຫຼາຍດອກ ປະມານ 10% ນີ້ແຫຼະ. ເອົາ ບໍ່ຫຼາຍດອກ. ໂດຍ. ຊົນເຜົ່າດັ້ງເດີມເຂົາເດ້. ເພາະວ່າເຂດທາງພຸ້ນມັນກໍຄືຮູ້ຫັ້ນແຫຼະເນາະ. ໄປແປະຂະເໝນ ມັນແປະກັບຂະເໝນ ແລ້ວກໍມາອີກຝັ່ງໜຶ່ງກໍແມ່ນຕິດທາງຝັ່ງໄທເນາະ. ມັນແດນຕໍ່ແດນ ເຂດຕໍ່ເຂດວ່າຊັ້ນຊະ ທາງນັ້ນນະ. ເອົາ ກະນີ້ແຫຼະ ແລ້ວໄປມາຈັ່ງໃດຈັ່ງໄດ້ຂຶ້ນມາຢູ່ພີ້ ເພາະແບບ ຂໍອະນຸຍາດຖາມທາງລູກ ຖາມນຳແດ່ຈັກໜ້ອຍ. ມາຢູ່ພຸ້ນກະບໍ່ມີໄຮ່ນາຮົ້ວສວນເດ້ ເພາະຖ້າຜູ້ເຂົາເຮັດນາເດ້. ໃຜມີໄຮ່ມີນາກໍຜູ້ຮັ່ງຜູ້ມີ ມັນຈະມີດິນ ກໍພໍໄດ້ກິນເນາະ. ກຳລັງຜູ້ເວົ້າແລ້ວ ໄຮ່ນາກໍບໍ່ມີ ເຮືອນຊານກໍມີ ເຮືອນໄມ້ເຮືອນຫຍັງກໍອ້າຍນ້ອງຂອງເມຍເຂົາກໍ ແບ່ງກັນ ເວົ້າຄວາມຂີ້ຮ້າຍກໍບໍ່ມີບ່ອນເຮັດບ່ອນສ້າງ. ໂດຍ. ມີຄົນຈັກກັນຢູ່ນຳທີ່ ເພິ່ນກໍຄົນປາກເຊ ເພິ່ນມາຢູ່ກ່ອນ ເພິ່ນກໍເປັນຜູ້ຮັ່ງ ຜູ້ຮັ່ງຄືກັນ. ບໍ່ ເພິ່ນເປັນຄົນຮັ່ງມີ. ອໍ ເພິ່ນເປັນ ຢູ່ແລ້ວ ໂດຍ ໂດຍ. ເພິ່ນເປັນພະນັກງານເກົ່າ ຄົນຢູ່ທາງພຸ້ນ ແລ້ວກໍມາຂໍຢູ່ນຳເພິ່ນເນາະ. ແບບວ່າຂໍຢູ່ນຳເພິ່ນ ແລ້ວກໍປັດກວາດເຮືອນຊານບ້ານພັກຂອງເພິ່ນມີອັນນີ້. ໂດຍ. ກໍເຮັດສວນມັນສວນຫຍັງນຳເພິ່ນແຫຼະ ເພິ່ນແບ່ງໃຫ້ເຮັດເລັກນ້ອຍ ແຕ່ວ່າກໍຢູ່ນຳເພິ່ນຫັ້ນແຫຼະ. ຍັງບໍ່ທັນມີດິນມີເຮືອນ. ທັງຕູ້ພໍ່ນີ້ໄດ໋. ບໍ່ ບໍ່ທັນ ຢູ່ນຳເພິ່ນຊິເຂົ້າ 4 ປີເດ້. ຢູ່ນຳເພິ່ນ ແລ້ວເພິ່ນຊ່ວຍເຫຼືອ. ໂດຍ. ແບບວ່າດິນຢູ່ດິນເຮືອນຢູ່ກໍມີແຕ່ຂອງເພິ່ນຫັ້ນແຫຼະ. ທາງຕູ້ພໍ່ນີ້ກໍມາແລ້ວກໍແມ່ນມາອາໄສຢູ່ນຳເພິ່ນ. ຢູ່ນຳເພິ່ນ. ຈົນຮອດປັດຈຸບັນນີ້. ຈົນຮອດດຽວນີ້. ອັນເວົ້າຂໍໂທດນຳ ອັນທາງເມຍເດ້ສະຕຸ? ເມຍກໍມາແຕ່ນຳກັນ. ເມຍກໍມານຳກັນ. ມານຳກັນ. ຢູ່ນຳກັນແມ່ນບໍ່ ດຽວນີ້ນະ? ຢູ່ນຳກັນ. ທາງພຸ້ນ ທາງບ້ານເກີດເມືອງນອນພຸ້ນ ບໍ່ມີໄຮ່ມີນາເຮັດເນາະ. ກໍບໍ່ມີຫຍັງ. ມີດິນດອນໜ້ອຍໜຶ່ງ ກໍນ້ອງນຸ່ງເຂົາທຳເມຍເຂົາກໍ ແມ່ນເພິ່ນເຮັດໄປ. ຈັກເພິ່ນເຮັດຈັກເພິ່ນຂາຍກໍບໍ່ຮູ້ ເອົາໃຫ້ເຂົາເບິດເດ້. ຂອງທາງພໍ່ມາເອົາກັບແມ່ກັບທາງພໍ່ກໍບໍ່ມີຫຍັງຄືກັນ. ໂດຍ. ຈັກ ບັດຕ່າງຄົນກໍຕ່າງບໍ່ມີ ຊິວ່າໄດ້ເນາະ. ມີແຕ່ໄປນຳກັນ. ທາງຕູ້ພໍ່ໄດ້ລູກຈັກຄົນແຫຼະ? ມີລູກຈັກຄົນ? ທັນສີ່ ສີ່ຄົນ. ໄປຢູ່ວັດ ບວດຢູ່ວັດ ໄປອາໄສຢູ່ນຳວັດນັ້ນສອງ. ລູກຂອງພໍ່ນີ້? ຢູ່ໄທ. ເອົາ ຢູ່ນຳພີ່ນ້ອງຢູ່ສະຫວັນນັ້ນ ຄົນໜຶ່ງ. ຄົນໜຶ່ງ ຢູ່ນຳຜູ້ໜຶ່ງ. ທີ່ວ່າເຮັດງານນຳນ້ອງປັອບຕອນນັ້ນແມ່ນບໍ່? ເປັນລູກກົກແຫຼະ. ເພິ່ນເຮັດຢູ່ນຳຫວຽດມັນໜັກຫຼາຍ ເຮັດຂາຍປູນຂາຍເຫຼັກຢູ່ມັນໜັກ ໄປຢູ່ນຳພີ່ນ້ອງ. ດຽວລົງໄປຢູ່ສະຫວັນພຸ້ນບໍ່ບາດນີ້? ເຮັດວຽກຫຍັງລົງຢູ່ພຸ້ນ? ກໍຢູ່ເຮືອນນຳພີ່ນ້ອງແລ້ວ ມີຫຍັງກໍເຮັດຊ່ອຍເຂົາ ເຂົາກໍເຄີຍລ້ຽງແຕ່ນ້ອຍ. ເຂົາເຄີຍລ້ຽງເຄີຍເບິ່ງມາເລີຍ. ກໍເລີຍລົງໄປຢູ່ນຳເພິ່ນ ຊ່ອຍວຽກຊ່ອຍງານເພິ່ນ. ກໍບໍ່ແມ່ນຊິວ່າໄປຫາເງິນຫາຫຍັງດອກ ເວົ້າວ່າມີແຕ່ຢູ່ຫັ້ນແຫຼະ. ກິນຢູ່ຫັ້ນ ມີຫຍັງກໍຊ່ອຍວຽກຢູ່ໃນເຮືອນ. ໂອ້ ພີ່ນ້ອງເນາະ ຄືວ່າຫັ້ນແຫຼະ ພີ່ນ້ອງເອີຍ. ມັນຊິໄປຫາເງິນ ເວົ້າວ່າ. ໂອ້ຍເນາະ. ມີລູກຜູ້ດຽວຢູ່ນຳກໍ 8 ປີແລ້ວ. ຄົນກໍບໍ່ເຕັມ. ບໍ່ ເປັນອີສັງ ເຂົາ ຊຸມວ່າຈັນເພິ່ນລົງໄປ ເຂົາຄອມເມັນວ່າລູກອີສັງ ເປັນເດັກນ້ອຍແບບອີສັງແຫຼະ ເປັນງຸກໆງິກໆ. ເພິ່ນບໍ່ຄ່ອຍເຕັມພໍປານໃດບໍ່? ຂໍໂທດນຳ ບໍ່ຄ່ອຍສົມບູນພໍປານໃດເນາະ. ມີຫຼາຍຄົນຢູ່ດອກ ເດັກນ້ອຍເປັນແບບດຽວກັນ. ບໍ່? ເຫັນຫຼາຍຢູ່. ໂອ້ ລູກຫຼ້າແມ່ນບໍ່? ລູກຫຼ້າ ເປັນຜູ້ຍິງ. ເປັນຜູ້ຍິງຊ້ຳ. ໂອ້ຍ ພີ່ນ້ອງເອີຍເນາະ ວ່າແນວໃດ. ເອົາ ຖືວ່າໄດ້ມີໂອກາດວ່າຊັ້ນຊະ ແລະ ໄດ້ພູດຄຸຍຖາມທັງຕູ້ພໍ່ນີ້ເນາະ ກະແຕ່ລະຄັ້ງທີ່ຜ່ານມາກະ ມັນບໍ່ມີເວລາວ່າຊັ້ນຊະ. ມື້ນີ້ໄດ້ໂອກາດ ຂໍອະນຸຍາດຖາມທາງພໍ່ລາວກະໄດ້ຮູ້ທີ່ໄປທີ່ມາ ພີ່ນ້ອງເອີຍເນາະ. ເພາະວ່າທາງພໍ່ລາວບໍ່ແມ່ນຄົນເຂດນີ້ ພໍ່ຕູນກໍໄດ້ຖາມທີ່ໄປທີ່ມາທາງພໍ່ລາວ ລາວເລົ່າສູ່ຟັງ ພີ່ນ້ອງເອີຍ. ກໍຖືວ່າ ໂອ້ຍເນາະ ກໍສູ້ຊົນອີ່ຫຼີ ລາວກໍໄດ້ ຄືວ່າແນວໃດເນາະ. ໄດ້ກໍພໍໄດ້ກິນໄດ້ຢາ ມີທີມງານແຮງ. ໂດຍ. ຫາວຽກຫາງານພໍໄດ້ເຮັດໄປນະ. ໂດຍ. ໂອ້ຍ ເອົາ ຈັ່ງໃດກໍສູ້ໆເດີພໍ່ເດີ ເປັນກຳລັງແຮງໃຈໃຫ້ທັງລູກທັງຫຼານກໍໄດ້ເນາະ. ນີ້ແຫຼະ ເບິ່ງໄປນຳກັນນີ້ແຫຼະເນາະ. ຮັບງານຕໍ່ໄປກໍ ຄັນມີເຂດໃດທີ່ເພິ່ນຊ່ວຍເຫຼືອ ຫຼືວ່າແບບໄດ້ເຮັດເຮືອນເຮັດຊານກະນີ້ແຫຼະ ກະຊິຫາທາງທີມງານກໍ່ສ້າງນີ້ແຫຼະ ເຮັດພໍໄດ້ວຽກງານທຳ. ໂດຍ. ໄດ້ວຽກເຮັດງານທຳ ພໍໄດ້ເງິນໄດ້ຫຍັງກະພໍໄດ້ຈຸນເຈືອໃນຄອບໃນຄົວເນາະ. ເອົາ ເປັນກຳລັງໃຈໃຫ້ເດີພໍ່ເດີ. ໂດຍ. ໂດຍ ຂອບໃຈຫຼາຍໆເນາະ. ພໍໄດ້ພູດຄຸຍນຳ ກໍພໍໄດ້ຮູ້ທາງບ່າວຕູນກໍໄດ້ພີ່ນ້ອງເອີຍເນາະ. ຂຶ້ນຢຽບໄດ້ແລ້ວບໍ່ນີ້ພໍ່? ໄດ້ແລ້ວເນາະ. ໂອເຄ ໄປ ດຽວບ່າວຕູນຂຶ້ນເບິ່ງກ່ອນ ຢູ່ເທິງກ່ອນ ຢຽບຕະປູເດີ. ເກັບສີແລ້ວແລ້ວບໍ່ພໍ່? ຮຽບຮ້ອຍແລ້ວບໍ່? ໂອເຄ ໂອເຄ. ເບິ່ງພີ່ນ້ອງ ລາວກໍຖ້າຊິປັ່ນກໍປັ່ນບໍ່ໄດ້ ມັນປຽກ ມັນປຽກກໍຊິວ່ານີ້. ຮຶບ. ໂອ້ຍ ພໍຮູ້ແລ້ວກໍອັນນັ້ນພີ່ນ້ອງເອີຍ ແຕ່ດູໂຕນເນາະ. ສະບາຍດີ ສະບາຍດີ. ເກັບເອງອີກບໍ່ນີ້? ໂດຍ. ວ່າຢູ່ ກິ່ນມັນຄືຕຸ້ຍໆມາ. ໃສ່ແລ້ວ ຮອດໃສ່ແລ້ວສີນະ ຝັ່ງນັ້ນໄດ້ແລ້ວ. ໂອ້ ຄັກເຕີຍບໍ່ບາດນີ້ ຕ້ອງຢູ່ບາດນີ້ເນາະ. ໄດ້ການ ໄດ້ການພີ່ນ້ອງເອີຍ. ທາງນີ້ເດ້? ຍັງ ຫາກະທາ. ເອົາ ທາໂລດ. ມັນຍັງເຮີ້ຍ ຊີ້ໄວໆຢູ່. ອັນເດ້ ເບິດແລ້ວ. ເບິດແລ້ວ. ອັນ ເບິດແລ້ວ. ນຶກວ່າຊີ້ຫຍັງນະ ຕົກໃຈເບິດ ບ່າວຕູນກໍໄດ້. ທາແລ້ວຮຽບຮ້ອຍທາງນັ້ນເນາະ. ໂດຍ. ອັນນີ້ນີ້ວ່າໄດ້ທາໂຕບານໃຫຍ່ນີ້. ໂດຍ. ຮຶບ ຄັກໆໆໆ ສົມໃຈຢູ່ພີ່ນ້ອງເອີຍ. ເຫຼືອເທົ່ານີ້ບໍ່ສີນະ? ຍັງປຸກໜຶ່ງ. ຍັງປຸກໜຶ່ງ. ແມ່ນ ປຸກຄືຊິເຄິ່ງປຸກ ອັນນີ້ຫັ້ນ. ຊື້ມາໃໝ່ລະບໍ່? ໂດຍ. ໂອເຄຊັ້ນ. ເມົາພີ່ນ້ອງເອີຍ ບ່າວຕູນກໍໄດ້ ເມົາສີ ເມົາສີ ກິນແຮງກະແທ້. ເອົາ ຈະມືດແດ່ໜ້ອຍໜຶ່ງ ຂໍໂທດຂໍອະໄພຫຼາຍໆ. ໄປ ດຽວບ່າວຕູນຍ່າງເລາະເບິ່ງກ່ອນຈັກໜ້ອຍ. ກົບໄມ້ກົບຕອກກໍຖືວ່າໂອເຄເນາະ ຮຽບຮ້ອຍ. ມີແຕ່ວ່າໃຫ້ແລ້ວໃຫ້ທົ່ວແລ້ວຈັ່ງຄ່ອຍທຳຄວາມສະອາດເອົາ. ໂອ້ ແມ່ນຫຍັງປອບນີ້? ແມ່ນຫຍັງນີ້? ສັດວາງເຄື່ອງບໍ່ເຮີ້ຍ? ໂອ້ ຄັກໆໆໆ ເນາະ. ພໍດີເໝາະເຈາະເລີຍ ໄວ້ເຄື່ອງສຳອາງ. ໃຊ້ຄຳນີ້ໂລດເດ້ ບ່າວຕູນ. ໂດຍ. ເຮັດໃດເພິ່ນເປັນຜູ້ສາວເນາະ. ໂດຍ. ບໍ່ວ່າແຕ່ເຈົ້າໄດ໋ ຄຳອ້າຍເປັນຜູ້ບ່າວກໍຊິໄວ້ເຄື່ອງສຳອາງຄືກັນນັ້ນແຫຼະ. ໄວ້ເຈວ ເອົາແວ່ນມາຕິດຢູ່ນີ້ແຫຼະບາດນີ້ ພໍ່ເບີຍ. ໂດຍ. ແວ່ນມາຕິດຢູ່ນີ້ບາດນີ້. ບໍ່ ເຮົາຊື້ກະຈົກໂຕ 5,000 ເຮົາກໍໄດ້ ເນາະ. ໂດຍ. ຫ້ອຍ ເອົາແວ່ນມາຫ້ອຍໄວ້ນີ້ກໍ ໂອ້ຍ ນັ່ງຢູ່ຂອບໜ້າຕ່າງນີ້ໃກ້ຊ້ຳນະ. ໂດຍ. ບໍ່ເຮັດຫຍັງດອກ. ສ່ອງໄປທາງພີ້ກໍຄັກ ຄັກແລ້ວ ຄັກແລ້ວເນາະ. ພໍໄດ້ອັນນັ້ນພີ່ນ້ອງເອີຍ ພໍໄດ້ວາງເຄື່ອງວາງຂອງວ່າຊັ້ນຊະ. ນີ້ລະ ທາງນີ້ກໍແລ້ວແລ້ວ ຄົບຮຽບຮ້ອຍ ທາງນີ້ກໍໄດ້. ແພັບບໍ່ປອບນີ້? ນ້ອງປອບ ແພັບຊັກຜ້າບໍ່ເຮີ້ຍ? ໂອ້ຍ ຖົງໃຫຍ່ແທ້ນີ້ລະ. ປີທັງປີ ປີນີ້ອ້າຍວ່າ. ໂອ້ ຖົງຈັກໂລເຮີ້ຍນີ້? ບໍ່ຮູ້ຄືກັນ. ວ່າມັນຕ້ອງມີນະ ເບິ່ງດູບັນຈຸ ມັນບັນຈຸຢູ່. ປ້າ ໃຫຍ່ອີ່ຫຼີເນາະເຮີ້ຍ. ຈັກໂລ? ເບິ່ງດູ ມີນ້ຳໜັກມັນ. ແມ່ນບໍ່ນີ້? ບໍ່ຮູ້. ນ້ຳໜັກນີ້ 8 ກິໂລກຣາມ. 8,500 ກິໂລກຣາມ ນີ້ແຫຼະເນາະ ມັນຂຽນບອກເນາະ. ໂດຍ. ບໍ່ ຊ່ຳຊິຊັກປອບເອີຍ. ແມ່ນ. ໃຫຍ່ອີ່ຫຼີເນາະເຮີ້ຍ. ມາແຕ່ໄທພຸ້ນບໍ່? ແມ່ນ ມາແຕ່ໄທ ຂອງແມ່ຍຸ້ຍຝາກມາ. ໂອ້ຍ ແມ່ນອີ່ຫຼີເດ້ພີ່ນ້ອງນີ້. ເຮົາຊັກກໍສະອາດໄວ້ ເນາະ. ມີໂບພ້ອມ. ມີໂບຝາກມາອີກ. ງາມ. ຕະມຸຕະມິແຮງ. ໂອ້ຍ ຊ່ຳຊິໃຊ້ບາດນີ້ເນາະ ພໍໄດ້ ໂອ້ ພໍໄດ້ອັນ ຊັກຜ້າຊັກແພເນາະ ໂດຍ ຊັກຜ້າຫົ່ມ ຊັກນູ້ນຊັກນີ້ ໂດຍ ໄດ້ເບິດພີ່ນ້ອງເອີຍເນາະ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນນະ? ໄປກິນປາໄທທາງພໍ່ສ້າງ ແຕ່ພໍ່ສ້າງເພິ່ນຍັງບໍ່ກິນ ເອົາໄວ້ຢູ່ພຸ້ນກ່ອນ. ເອີ ນັ້ນຖ້າທາງພໍ່ສ້າງເພິ່ນບໍ່? ແຫ້ງແລ້ວບໍ່ເຮີ້ຍ? ຍັງ. ຍັງຢູ່. ຍັງບໍ່ແຫ້ງ. ເອີ ໄວ້ກ່ອນຊັ້ນ ເຂົາວ່ານັ້ນນະ. ໂອ້ ຫຼາຍຄັກເນາະ ຫຼາຍຄັກແຕ່ບາດນີ້ ອີງຕາມລາຍໄມ້ເນາະ ລາຍໄມ້ງາມມັນກໍງາມເດ້. ຢ່າຫວັງໂຕນະ ຢ່າຫວັງ ເອີ ໃຫ້ມັນຮຸ່ງແດ່ນີ້. ໂອ້ຍ ໄດ້ການ ໄດ້ການ ພີ່ນ້ອງເອີຍ ດີໃຈນຳຫຼາຍໆ. ແຕ່ວ່າອັນນີ້ເຂັ້ມແດ່ໜ້ອຍໜຶ່ງ ເວລາເຮົາທາແລ້ວມັນຊິເປັນຕາມໄມ້ພ້ອຍ. ແຕ່ວ່າເບື້ອງຫັ້ນລະແບບ ເຮົາແບບຈາງແດ່ ເຮົາປະສົມແລ້ວມັນກະຊິອອກເປັນແບບນີ້. ແມ່ນບໍ່? ຄັກລະ ຄັກລະ ແຕ່ລະບານແຕ່ລະໃບ. ເອີ ໄດ້ແລ້ວນີ້ກະ ແລ້ວກະທາອີກລອບໜຶ່ງ ຍາກດອກ. ຕົວນີ້ຂ້ອຍກໍທາໄປແລ້ວ ແຕ່ວ່າຂ້ອຍບໍ່ຊົງຈິງຈັງໂພດນີ້ນະ. ມັນຊິອອກເປັນເຫຼືອງໆ. ຖືກຕົວວາງກັບຫຼັກເລີຍ ເຕັມມືບ່າວຕູນພີ່ນ້ອງ. ເອີ ເດ້ ຕັ້ງໜ້າເຈົ້າຫັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ເອີ ນີ້ພີ່ນ້ອງ ໜ້ອຍໜຶ່ງ ກິນເພິ່ນຫອມກຸ້ມບາດ. ໂອເຄແລ້ວນີ້ກະ ເອີ ຄັກແລ້ວນີ້ ເຂັ້ມຄັກກະດີ ຫຼາຍໜ່ອຍເນາະ. ຄັກຢູ່ ຄັກຢູ່ ໂອເຄ ໄດ້ເລື່ອງ ໄດ້ເລື່ອງ. ປິດເບິ່ງດູ ທາງເທິງເປັນເບົາ ປິດເບິ່ງດູ ເບົາເທິງ ທາທາງລຸ່ມຂອງຂ້ອຍ. ຄັກແລ້ວ ຄັກແລ້ວເນາະ. ເອົາ ໂອເຄ ພີ່ນ້ອງເອີຍ ຖືວ່າ ນະຕອນນີ້ກໍແມ່ນເພິ່ນຖ້າ ໂດຍ ໃຫ້ປູນມັນໝັ້ງແດ່ໜ້ອຍໜຶ່ງ ຈັ່ງຊິໄດ້ປັ່ນ. ໂດຍ ປັ່ນ ເອົາ ເຮັດໃຫ້ມັນແລ້ວຫັ້ນເດ້. ເອົາປັ່ນແບບໃດ? ເອົາປັ່ນ ປັດປູນ. ອໍ ໂດຍ ໂດຍ ເອີ ຕອນນັ້ນແຫຼະເນາະ. ໂດຍ ຖືວ່າ ໂອ້ຍ ເສັດສົມບູນ ມີແຕ່ວ່າລໍຖ້າວ່າຝົນຟ້າອາກາດເນາະ ຖ້າວ່າມັນຢຸດ ແລ້ວເຮົາກໍຈັ່ງຄ່ອຍວ່າກັນເລື່ອງຂຶ້ນເຮືອນຊານລ້ານແປ້ນໃໝ່ເນາະ. ໂດຍ ມື້ໃດລະຈັ່ງວ່າກັນອີກຮອບໜຶ່ງເນາະ. ດີໃຈນຳຫຼາຍໆເດີ ໂດຍ ທີ່ຄວາມຝັນຂອງນ້ອງເພິ່ນເປັນຈິງແລ້ວພີ່ນ້ອງເອີຍ. ໂດຍ ຕັ້ງແຕ່ພຸ້ນແຫຼະ ເລີ່ມຕົ້ນຕັ້ງແຕ່ຊື້ດິນຊື້ດອນມາ ແລ້ວກະຈົນເຂົ້າສູ່ເນາະ ໂດຍ ຂັ້ນຕອນເຮັດເຮືອນ ແລ້ວກະແລ້ວເສັດສິ້ນເນາະ. ໂດຍ ດີໃຈນຳ ດີໃຈນຳ. ທີແລກກະຢ້ານຢູ່ພີ່ນ້ອງເອີຍ ກະຄິດນຳ FC ເພິ່ນກະດ້ວຍຄວາມເພິ່ນເປັນຫ່ວງ ມື້ໃດເດ້ນ້ອງປັອບຊິມີຂ່າວດີ ຊິໄດ້ເຮືອນໃໝ່ຄືຄົນອື່ນວ່າຊັ້ນເນາະ. ໂດຍ ໄດ້ແລ້ວພີ່ນ້ອງເອີຍ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເບິດທຸກທ່ານ ຫຼາຍໆຊ່ອງທາງເນາະ ທີ່ໄດ້ຊົດຊ່ອຍທຳຄວາມຝັນຂອງນ້ອງເພິ່ນຈົນເປັນຈິງວ່າຊັ້ນຊະເນາະ. ໂດຍ ດີໃຈນຳຫຼາຍໆເດີ. ໂດຍ ໂອເຄເນາະ ໄປ ມີແຕ່ທາງອ້າຍຊິໄປວຽກຕໍ່ກ່ອນເດີຊັ້ນເດີ. ໂດຍ ກໍ ໂດຍ ຂໍຂອບຄຸນຂອບຄຸນທາງ FC ແລ້ວກໍທາງອ້າຍນຳເດີ ທີ່ບໍ່ຖິ້ມບໍ່ປະ ແລ້ວຄອຍໃຫ້ກຳລັງໃຈນ້ອງ. ໂດຍ ແລ້ວຂໍໃຫ້ອ້າຍເດີນທາງປອດໄພ ຂ້າພະເຈົ້າອວຍພອນເດີ. ສາທຸ ສາທຸເນາະ. ໂດຍ ໄປ ຢູ່ດີມີແຮງພີ່ນ້ອງເອີຍ. ສຳບາຍດີເດີພີ່ນ້ອງເດີ.